ເນາະ. ມັນກະກັດຢູ່ທາງປາຍມັນນີ້. ກັດຢູ່ບໍ່? ມາເອົາອ້ນພີ່ນ້ອງເອີຍເນາະ. ນີ້ອັນໜ່ວຍເກັບກູ້ລະເບີດເຮົານະ. ເຂົາມາພັດ ເຂົາມາຫຼົບຝົນ. ເອີ ຫຼົບຝົນຊິບໍ່? ກ່ຽວເພິ່ນມີລະເບີດຢູ່ແຖວນີ້ນະ. ໂຕ ພີ່ນ້ອງເອີຍເນາະ ກໍຖືວ່າມື້ນີ້ຝົນຕົກແຮງອີ່ຫຼີເດ້ພີ່ນ້ອງເອີຍ. ຝົນຕົກທົ່ວໄປເລີຍມື້ນີ້ ເມືອງເຊໂປນເຮົາເນາະ ໄປເສັ້ນໃດກໍເປິເປື້ອນມື້ນີ້. ປາໂຕເນາະ ລົດລາງ ມື່ນລຸຍໆ ພີ່ນ້ອງເອີຍ. ເອົາ ມື້ນີ້ກະກ່ອນກັບພີ່ນ້ອງເອີຍເນາະ ກະມື້ວານເນາະ ທາງລຸງເຮີມກະໄດ້ຊື້ຕູນບໍ ຫຼືວ່າອ້ນພີ່ນ້ອງເອີຍເນາະ ອ້ນນັ້ນແຫຼະພີ່ນ້ອງເອີຍ ໄດ້ຝາກໄວ້ເຮືອນ ທາງເຮືອນນ້ອງຫົວພີ່ນ້ອງ. ມື້ນີ້ເຮົາກະພາກັນເກັບວຽກເກັບງານ ແລ້ວກະເລາະກັບມື້ນີ້ເນາະ ແລະ ຄ່ຳໆ ຄືເກົ່າເນາະ. ຕອນນີ້ກະບ່າຍໂມງປາຍແລ້ວ ເຂົ້າມາເອົາຕູນກ່ອນ ບໍ່ຮູ້ວ່າຊິຕາກຝົນເມືອ ຈັກວ່າຊິບໍ່ຕາຍບໍ່ເນາະ ທັງຕູນອັນວ່າລຸງເຮີມນີ້. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຝົນຕົກຝົນລິນ ຫາກະເຊົາພີ່ນ້ອງເອີຍ. ທາງນີ້ ປ້າ ເຂົ້າມານີ້ພີ່ນ້ອງເອີຍ ເບິ່ງນີ້ ໂອ້ ສຸດຍອດເນາະ ຕີນບຸ້ມບ້ຳເຂົ້າມາ ໄປເນາະ. ໂອ້ໂຫ ຝົນຕົກຝົນລິນເນາະ ເຢັນຈ້ອຍໆ ພີ່ນ້ອງເອີຍ. ບັນຍາກາດເປັນຈັ່ງໃດ ເຮືອນຊານເພິ່ນ ບໍ່ໄດ້ຮົ່ວບໍ່ເນາະ? ເຮືອນນ້ອງຫົວພີ່ນ້ອງເອີຍເນາະ ຫຼືວ່າສາວຫົວ. ໄປເບິ່ງຕູນອັນນ່າ ທັງຕູນລຸງເຮີມກ່ອນເນາະ. ໂອ້ຍ ພີ່ນ້ອງເອີຍ ຝົນຕົກຝົນລິນຊ້ຳ. ໂອ້ ຕາລ່າງລາວ ເປັນໄດ ຍັງຢູ່ບໍ່? ຍັງມີຊີວິດຢູ່ບໍ່? ຮະ ບໍ່? ໂອ້ຍ ສະບາຍດີນ້ອງຫຼ້າເດີ. ສະບາຍດີ. ໂອ້ ເປັນໄດ ມັນບໍ່ໄດ້ຮ້ອງບໍ່ຄືນນີ້? ບໍ່. ຮະ? ບໍ່. ໂອ້ ມັນໜາວເວີຍ. ບໍ່ໜາວເດ້ ມັນກັດກັນໄດ໋ນະ ເຫັນບໍ່? ໂອ້ ມັນກັດກັນບໍ່ເວີຍນີ້? ໂດຍ ມັນແບບວ່າມັນ ອັນນີ້ ມັນປ້ຳກັນບໍ່ຈັກ? ບໍ່ວ່າ ສະຖານະການແບບນີ້ກໍຊິປ້ຳກັນວ່າໃດກໍໄດ້ ໂຍ ເນາະ. ເອີ ໂອ້ ຝົນຕົກແລ້ວມັນໄດ້ບັນຍາກາດບໍ່? ເອີ ອາກາດມັນເຢັນເນາະ. ໂອ້ ໂຕໃຫຍ່ດີ ໂຕໃຫຍ່ດີເນາະ. ຂ້ອຍບອກວ່າຂ້ອຍຊື້ມາລ້ຽງລຸງນີ້ວ່າ ເອົາມາແລ້ວລະວ່າ ພໍດີໄດ້ຂ້ອຍຕຽມຜັກຫອມຖ້າລະວ່າ ໂຍບໂລດໃຈນີ້. ອັນນີ້ມັນຄືບໍ່ກິນຊະເນາະ? ມັນກະກັດຢູ່ທາງປາຍມັນນີ້. ກັດຢູ່ບໍ່? ມາເອົາອ້ນພີ່ນ້ອງເອີຍເນາະ ຫຼືວ່າມາເອົາຕູນ ຝາກໄວ້ນຳອີ່ຫຼ້າເພິ່ນ. ເອີ ນີ້ເດ້ ຫາງມັນຈົນ ໂອ້ຍ ບໍ່ກັດມືຂ້ອຍບໍ່? ຫາງມັນເປັນແຜບໍ່? ມັນດ່າງ. ໂອ້ ຫາງດ່າງ. ໂອ້ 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 ນີ້ເດ້ ມັນໃກ້ກັນບໍ່ໄດ້ແລ້ວ ມັນຢາກກັດ. ອັນປະໄວ້ໃສຄືນນີ້? ປະໄວ້ຕາລ່າງນີ້ບໍ່? ບໍ່ໄດ້ ປະໄວ້ເທິງ. ເອົາປະໄວ້ເທິງ. ໂອ້ ຄືວ່າປະໄວ້ຕາລ່າງນີ້ເປັນອັນວ່າ ອັນນັ້ນແດ່ນີ້ເນາະ ເປັນຂອງອັນວ່າອັນ ເປັນມັນຕາຍ. ຕຸ້ມຜາຍມັນບໍ່ຄືນນີ້? ບໍ່ວ່າ ຕຸ້ມຜາຍ ວ່າຊິໂທມາຖາມຢູ່ມື້ຄືນນີ້ ຢ້ານວ່າລົບກວນຫັ້ນນະ. ນີ້ເດ້ ພີ່ນ້ອງເອີຍ ຢ້ານວ່ານ້ອງເພິ່ນ ມັນກໍເປັນຕາແພງເດ້ເນາະ. ເປັນຕາແພງເດ້. ນີ້ມັນເກົາໜ້າມັນນີ້ ນີ້ ມັນຈູບກັນ ມັນກັດກັນນີ້ນະ. ເວົ້າໄປທຸກທີນະ ມັນຈູບກັນປາກຈົນແດງ. ອັນນີ້ ມັນກັດກັນໄດ໋ລຸງບຸນ. ກັດບໍ່? ກັດໄດ໋. ມັນກັດເຮົາຄືກັນເດ້ນີ້ເນາະ ຄຳວ່າ ໂອ້ ໂທດໂທ ຂ້ຽວໃຫຍ່ຈ້ຳ. ໂອ້ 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 ແຕ່ວ່າບໍ່ເຫັນມັນກິນເວີຍເນາະ. ບໍ່ ແບບວ່າມັນລະແວງກັນນີ້ນະ. ບໍ່ ເຮົາເມືອຂັງອັນໂຕໃຫຍ່ ອັນໃຫຍ່ກວ່ານີ້ມັນກະອັນນັ້ນແຫຼະ. ບໍ່ ເຮົາເມືອແຍກກັນ ເມືອໄດ້ແຍກກັນ. ເອົ້າ ມັນໄດ້ຊິອັນມີລູກຊະ ຖ້າແຍກກັນ. ບໍ່ ດຽວບໍ່ເປັນຫຍັງ ມີແຕ່ວ່າມັນພ້ອມກ່ອນຈັ່ງອັນນີ້ຊີ້ນະ. ບໍ່ ເຮົາເຮັດອັນສະຖານທີ່ມັນກວ້າງກໍໄດ້ແລ້ວເນາະ. ອໍ ອໍ ມັນຍັງລະແວງຢູ່ຊີ້ນະເນາະ. ໂດຍ ໂດຍ ເອົາມານັ່ງພີ້ລະ ມານັ່ງນຳ. ໂອ້ຍ ເນາະ ມານັ່ງພີ້ ນັ່ງພີ້. ໂອ້ຍ ນັ່ງນີ້ແຫຼະພີ່ນ້ອງເອີຍ. ໂອ້ ຄືນີ້ສົງໄສມັນກັດເຫຼັກນີ້ແຫຼະ. ບໍ່ ກັດເຫຼັກບໍ່? ໂອ້ ເອົາ ເອົາ ກິນແລ້ວເຂົ້ານະ ໄດ້ໄປເຫຼືອກິນ. ຕົ້ມໝີ່ຫັ້ນແຫຼະ. ຕົ້ມໝີ່ ເອີ ຕົ້ມໝີ່ຫັ້ນແຫຼະເນາະ. ເຮັດໄດ້ຊະ ເມື່ອກີ້ນີ້ເພິ່ນມາສຳຫຼວດຫຍັງເມື່ອກີ້ນີ້ ອັນໜ່ວຍເກັບກູ້ລະເບີດເຮົານະ? ເຂົາມາພັດ ເຂົາມາຫຼົບຝົນ. ເອີ ຫຼົບຝົນຊິບໍ່? ກ່ຽວເພິ່ນມີລະເບີດຢູ່ແຖວນີ້ນະ. ເອີ ເອົາເນາະ ມື້ນີ້ກະເຂົ້າມາເອົາຕູນ ຫຼືວ່າອົ້ນເນາະ. ແມ່ນ. ອົ້ນ ພີ່ນ້ອງ ອົ້ນລຸງເຮີມ. ແຕ່ວ່າໂຕເທິກນີ້ໃຫຍ່ດີພີ່ນ້ອງເອີຍເນາະ. ໂອ້ ຂີ້ຄວນຊິຫຼົ່ນ. ໂອ້ຍເນາະ ກໍຖືວ່າເພິ່ນກໍເອົາອັນນັ້ນອັນນີ້ໃສ່ໃຫ້ຢ່າງດີເລີຍພີ່ນ້ອງເອີຍເນາະ. ເປັນຈັ່ງໃດ ຝົນຕົກບໍ່ໄດ້ຮົ່ວບໍ່ເຮືອນເຈົ້າ? ມັນກໍຮົ່ວເປັນບາງບ່ອນ. ຮົ່ວເປັນບາງບ່ອນເນາະ. ໂດຍ ເພາະວ່າມັນອັນນ່າ ເປັນໝ່ອງອັນ ຮົ່ວໝ່ອງອັນນັ້ນ ໝ່ອງຫຼົບບໍ່? ແມ່ນ. ເພາະວ່າເຫັນມັນເປັນຮູຢູ່ ຂຶ້ນໄປເບິ່ງນະເນາະ. ຕາກເຂົ້າບໍ່ໄດ້ດອກມື້ນີ້ເນາະ. ຝົນຕົກຝົນດິນແບບນີ້. ບໍ່ໄດ້ໄປໃສໄດ້ມື້ນີ້ເນາະ? ບໍ່. ຢູ່ເຮືອນນະພີ່ນ້ອງ ເບິດແນວເຮັດແລ້ວເນາະ. ໂດຍ. ເຂົ້າໄຮ່ກໍຮູດເບິດແຫຼະ. ຮູດໝົດແລ້ວ. ຄືວ່ານະພີ່ນ້ອງ ມັນບໍ່ມີແນວເຮັດເນາະ ຈັກຊິໄປເຮັດຫຍັງ ຊ່ວງນີ້ກໍໄດ້ເບິດແນວເຮັດແດ່ ນອກຈາກເພິ່ນໄປຮັບຈ້າງໂກນມັນ ຖອນມັນເນາະ. ຄັນບໍ່ມີກໍແມ່ນແລ້ວຮຽບຮ້ອຍ ບໍ່ມີຫຍັງເຮັດເນາະ. ຝົນຕົກນີ້ນ້ຳເຕັມຢູ່ບໍ່ນີ້? ເຕັມ ແຕ່ວ່າຕົກແຮງ. ອັນກີ້ນີ້ນັ້ນບໍ່ໄດ້ແຮງປານໃດບໍ່ທາງນີ້? ບໍ່ໄດ້ແຮງ. ອໍ ຂີ່ລົດຕາມທາງພີ່ນ້ອງເອີຍ ແຮງອີ່ຫຼີໃດ໋. ແຕ່ວ່າບາງບ່ອນກໍຕົກ ບາງບ່ອນກໍບໍ່ຕົກໃດ໋. ມັນກໍບໍ່ຕົກອັນວ່າແບບອັນນັ້ນທົ່ວເບິດຫັ້ນນະ ມັນເປັນບາງບ່ອນບາງໝ່ອງ. ອັນນີ້ຫາກໍເອົາລົງມາເຊົ້ານີ້ບໍ່? ແມ່ນ. ເພາະວ່າມັນແດດ ຢ້ານຕາຍ. ຮະ? ເພາະຢ້ານມັນແດດຫັ້ນນະ ຢ້ານມັນຮ້ອນນະ ຢ້ານຕາຍ. ເອົາລົງໄວ້ຕາລ່າງມັນເຢັນ. ຕອນນັ້ນມັນແດດບໍ່? ແມ່ນ ຕອນເຊົ້າມັນແດດ. ແດດແຮງເນາະ. ຕອນຄືນມັນບໍ່ໄດ້ຮ້ອງຕິ? ບໍ່ ມັນກິນຕົວນີ້. ຮະ? ມັນກິນອັນນັ້ນຫາ. ມັນກັດຕອນຄືນບໍ່ ອັນມັນກັດນະ? ບໍ່. ມັນ ແຕ່ວ່າມັນຄືບໍ່ກິນໃຫ້ເບິ່ງເນາະ ມັນເປັນຈັ່ງໃດ? ກິນໄມ້ລ້ວນໆເລີຍເນາະ ບໍ່ໄດ້ກິນຢ່າງອື່ນເລີຍ. ແປກພີ່ນ້ອງເອີຍ ໄອ້ພວກອ້ນພວກນີ້ ກິນໄມ້ເນາະ ບໍ່ໄດ້ລ້ຽງແນວອື່ນ. ແຕ່ວ່າມັນກະ ເວົ້າງ່າຍລ້ຽງສະບາຍເດ້ ຄັນວ່າມັນອອກແມ່ແຜ່ລູກນີ້ ເພາະວ່າມັນບໍ່ໝິ່ນຂີ້ໝິ່ນຫຍັງມັນດອກ ມັນບໍ່ໄດ້ກິນພວກອັນນັ້ນເດ້ ກິນໄມ້ເນາະ. ໂດຍ. ແຕ່ວ່າມັນກໍຢູ່ໄດ້ເນາະ ກິນໄມ້ກໍໄດ້ເນາະ. ແປກ ສັດຊະນິດນີ້ມັນກິນໄມ້ເນາະ ມັນກໍອາດຈະມີຄວາມຫວານຂອງມັນຫັ້ນນະ. ເອົາທ່ອນໄມ້ໃຫ້ກິນ ປະເພດກັດຄ້ຽວເນາະ. ມື້ນີ້ຝົນຕົກພີ່ນ້ອງເອີຍ ຕົກດິນ ຍັນເບິດມື້ຢູ່ມື້ນີ້ເນາະ. ໂດຍ ເປັນຈັ່ງໃດຕັ້ງແຕ່ອັນເຫັນທາງບໍ່ເພິ່ງ ອັນວ່າເອົາອີ່ຫຍັງ ເຟສບຸກລົງ ມີຄົນຕິດຕໍ່ໂທມາຢູ່ບໍ່? ບໍ່ມີ. ຮະ? ບໍ່ມີ. ຍັງບໍ່? ໂດຍ. ໂອ້ ກໍມີຫຼາຍຄູ່ຫຼາຍຄົນຢູ່ໃນຂໍເບີຂໍເຟສບຸກ ແຕ່ວ່າບ່າວບຸນກໍບອກວ່າບໍ່ມີເນາະ. ໂດຍ. ບໍ່ໄດ້ເອົາໄວ້ພີ່ນ້ອງເອີຍ ບໍ່ໄດ້ອັນນ່າ ແບບວ່າເອົາອີ່ຫຍັງນ້ອງເພິ່ນໄວ້ດອກເນາະ. ນັ້ນແຫຼະ ມີແຕ່ຫາງານຫາການໄດ້ເນາະ. ໂດຍ. ຈັກຍາມໃດເນາະຊິໄດ້ເນາະ. ໂອ້. ຖ້າວ່າໄປວຽງນີ້ຄ່າລົດເທົ່າໃດ? 330,000. ຈາກນີ້ບໍ່? ແມ່ນ. ຮອດວຽງຈັນເລີຍ? ແມ່ນ. ອໍ ເຮົານັ່ງຕໍ່ດຽວເລີຍບໍ່? ແມ່ນ. ອໍ ນັ່ງລົດຈາກນີ້ກໍຄືນັ່ງລົດເມເນາະ? ແມ່ນ. ຖ້າເຮົານັ່ງຈັ່ງນີ້ ຂຶ້ນລົດຈັກໂມງແຕ່ລະເທື່ອ? 4 ໂມງ. 4 ໂມງແລງ? ແມ່ນ. ແລ້ວໄປຮອດພຸ້ນເດ້? ຮອດວຽງຫັ້ນ 4 ໂມງເຊົ້າ. 4 ໂມງເຊົ້າ. ແມ່ນ. ເພາະວ່າລົດເພິ່ນກໍຈອດເລື້ອຍນະເນາະ. ແມ່ນ. ຈອດຄົນຂຶ້ນຄົນລົງເດ້. 4 ໂມງແລງຮອດ 4 ໂມງເຊົ້າ. ມັນກໍໄກເດ້ ໄກແລ້ວມັນເປັນລົດອັນນ່າສາຍທາງພ້ອມເນາະ. ແມ່ນ. ເພື່ອເພິ່ນຈອດຜູ້ໂດຍສານລົງ ຂຶ້ນລົງ ຂຶ້ນລົງຫັ້ນນະເນາະ ກໍຖືວ່າຊ້າເລີຍເຕີບ. ໂດຍ ແຕ່ມື້ໃດຄິດວ່າຊິໄປວຽງບັດ? ຍັງບໍ່ຮູ້ ເພາະຍັງບໍ່ໄດ້ງານ. ຫື? ຍັງບໍ່ມີງານ. ເອົາ ແລ້ວງານອັນເກົ່າເຈົ້າເຮັດແຕ່ກີ້ເດ້ຊະ? ເຂົາໄດ້ຄົນໃໝ່ແລ້ວ. ອໍ ເພາະວ່ານ້ອງ ເມື່ອນ້ອງບໍ່ສະບາຍ ເຂົາກໍເລີຍຫາຜູ້ໃໝ່. ເຮົາກໍເລີຍບໍ່ມີບັດນີ້. ແມ່ນ. ຕອນນັ້ນງານຫຍັງແດ່ ຕອນເຮັດຕອນນັ້ນ? ເຮັດວຽກບ້ານ. ງານບ້ານນີ້ບໍ່? ແມ່ນ. ເຮັດກັບເຂົ້າກັບຫຍັງຊີ້ບໍ່ ນຳບໍ່? ບໍ່ ອະນາໄມ ແລ້ວກໍຊັກເສື້ອຜ້າເຂົາເຈົ້າ. ມີແຕ່ຖູເຮືອນ ອະນາໄມ ຊັກເສື້ອຜ້າເທົ່ານັ້ນ. ແມ່ນ. ອໍ ສ່ວນອັນນ່າກັບເຂົ້າ ເຂົາເຮັດກິນ ແລ້ວກໍແຕ່ງພາເຂົ້າໃຫ້ເຂົາ. ແຕ່ວ່າເຮົາບໍ່ໄດ້ເຮັດ. ແມ່ນ ເຮົາມີແຕ່ແຕ່ງຊື່ ແມ່ນ. ໂດຍ ແຕ່ວ່າເຮົາກໍນອນຢູ່ໃນບ້ານເພິ່ນເດ້ເນາະ. ແມ່ນ. ຕອນນີ້ມີໝູ່ບໍ່ຊະ ຢູ່ວຽງຢູ່ຫຍັງ? ມີ. ແລ້ວບໍ່ໄດ້ໃຫ້ໝູ່ຫາຕິດຕໍ່ໃຫ້ບໍ່? ຍັງບໍ່ໄດ້ໃຫ້ເຂົາຫາໃຫ້. ໂດຍ ຍັງບໍ່ໄດ້ຫາເນາະ. ຍັງບໍ່ມີເງິນໄປບໍ່ ຫຼືວ່າຈັ່ງໃດ? ຍັງບໍ່ມີເງິນ. ຍັງບໍ່ທັນໄດ້ໄປເນາະ. ໂດຍ. ຫຼືວ່າແລ້ວຫຍັງທາງນີ້ເບິດກ່ອນບໍ່ ຈັ່ງ ແລ້ວວຽກກ່ອນ. ພໍດີຫາເງິນໄດ້ແລ້ວຈຶ່ງລົງໄປ. ໂດຍ ຫຼັກໆເພິ່ນຄືຢາກໄປໄທຫັ້ນແຫຼະເນາະ ແຕ່ມັນຫາກຄືເວົ້ານະ ມັນໄປໄທມັນແບບຍາກຫຼາຍຢ່າງ ມັນຕ້ອງມີພາສປອດເນາະ. ແມ່ນ. ເຮັດບັດຢູ່ພີ້ກໍຕອນນີ້ແພງບໍ່ ຖ້າເຮັດຢູ່ພີ້ ຢູ່ບ້ານ? ບໍ່ຮູ້ ບໍ່ເຄີຍເຮັດ. ຖ້າເອົາຕາມທີ່ວ່າຄົນຢູ່ບ້ານເຮັດຫັ້ນນະ ແພງຢູ່ບໍ່? ແພງ ແຕ່ວ່າເຮົາຢາກໄດ້ໄວເດ້ ເຮົາຢາກໄປໄວ. ປະມານ 5000 ນີ້ບໍ່? ຖ້າຢູ່ບ້ານນີ້ປະມານ 5 ຫຼື 6 ນີ້ແຫຼະ. ຖ້າເຮັດພາຍໃນອາທິດໜຶ່ງ ຫຼືວ່າອາທິດໜ້ອຍໆນີ້ ເພາະວ່າຕອນນີ້ນະ ມັນມີແຕ່ເຮັດອາທິດໜຶ່ງ ຫຼືວ່າ 5-6 ມື້ຊີ້ນະ ເພິ່ນເວົ້ານະ ຢູ່ໃນທີລະ 5 ຫຼື 6000 ນີ້ແຫຼະ ດ່ວນເດ້ ເພິ່ນເອີ້ນວ່າດ່ວນ. ແມ່ນ. ຖ້າວ່າອັນເຮັດແບບແຕ່ເກົ່າເດືອນປາຍນີ້ກໍແມ່ນຢູ່ທີ່ 3000 ພາສປອດນະ ແຕ່ວ່າຕອນນີ້ກໍບໍ່ຮູ້ຄືກັນ ບໍ່ໄດ້ເຮັດແຕ່ເຫິງເດ້ ເຮັດ 2 ປີແລ້ວ ເຮັດພາສປອດກໍໄດ້. ກັດກັນເດ້ ໂອ້ ຕາຕີບບໍ່ໄດ້ເນາະ ຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ຍ ຄຳລ້ຽງໄດ້ນີ້ ໂອ້ ງາມພີ່ນ້ອງເອີຍເນາະ. ຕູນ ບໍ່ແມ່ນຕູນເນາະ ອັນ ໂອ້ນ ໂອ້ນ ອັນນີ້ໂອ້ນ ໂຕໃຫຍ່ດີພີ່ນ້ອງເອີຍ. ໂຕນີ້ນີ້ຊິປະມານຢູ່ໂລປາຍໂຕນີ້ເນາະ. ສຳລັບຄວາມໃຫຍ່ມັນນີ້ຢູ່ທີ່ 4 ໂລພີ່ນ້ອງເອີຍ 4 ໂລ. ໂດຍ ເພິ່ນກະເບິ່ງແຍງໃຫ້ພີ່ນ້ອງເອີຍ ເບິ່ງແຍງໃຫ້ລຸງເຮີມຢ່າງດີເລີຍເນາະ. ເພາະວ່າລຸງເຮີມຊື້ມື້ວານນີ້ ເອົາ ມື້ນີ້ກໍຊິພາກັນເມືອບ້ານນະ ກໍເລີຍເຂົ້າມາເອົາກ່ອນມື້ນີ້. ມາປ້າທາງເນາະ ຝົນຕົກນີ້ ຝົນຕົກທາງອາດຊິຍາກໜ້ອຍໜຶ່ງ. ຖ້າວ່າຄືຕົກຄູ່ມື້ນີ້ ປ້າ ຄັບ ຖ້າຄືໄລຍະທາງມັນໄກ ໄປບໍ່ໄດ້ແລ້ວ ໄປບໍ່ໄດ້. ນີ້ໄລຍະທາງມັນຍັງທຳມະດາຢູ່ ມັນເຂົ້າມາໃກ້ແດ່ເນາະ. ແມ່ນ ກໍຄືເຂົ້າເລິກກວ່ານີ້ ປ້າ ເນາະ. ອັນນ້ຳຝົນນີ້ຄືຝົນຕົກເຈ້ ເຈົ້າບໍ່ໄດ້ຕົງໄວ້ກິນບໍ່? ຝົນຕົກນີ້ ຖ້າວ່າມັນເຕັມກະຖັງແລ້ວ ຕັກໄດ້ກິນ ຕັກໄວ້ກິນ. ແມ່ນ. ແຕ່ວ່າຊ່ວງອັນມັນຕົກແຮງໆນີ້ ເຮົາຫາແນວຕອງໄວ້ຫຼາຍໆບໍ່ໄດ້ບໍ່? ແຕ່ວ່າໄວ້ກິນນະ ມັນບໍ່ມີບ່ອນໄວ້ ໃສ່ແຕ່ໃນກະພຸຍ. ມີແຕ່ໃນກະພຸຍນີ້ເນາະ. ແມ່ນ. ກະພຸຍອັນດຽວ. ແມ່ນ. ໂດຍ ໂດຍ. ອັນນີ້ກໍເຮືອນຊານນີ້ຄືອັນພໍ່ລຸງເຈົ້າເວົ້າໃນມື້ວານນີ້ເນາະ. ແມ່ນ. ທຸກຢ່າງນີ້ຂອງລາວເບິດເລີຍຕິ? ແມ່ນ ຂອງລາວ. ລາວວ່າຫຍັງ 2 ປີບໍ່ ອັນປຸກ? ໂອ້ ຫຼາຍປີ ຫຼາຍປີບໍ່? ແມ່ນ ແຕ່ຍັງນ້ອຍ. ກໍຄືຕອນອັນ ຕັ້ງແຕ່ພໍ່ເຈົ້າຢູ່ກໍຄືແບບວ່າບໍ່ມີຫຍັງເລີຍ ມີແຕ່ຂອງລຸງໝົດເລີຍ. ແມ່ນ. ແລ້ວວ່າອີ່ຫຍັງ ຄືແບບວ່າ ຖ້າວ່າເຈົ້າມີລູກມີຜົວຊີ້ບໍ່ ຫຼືວ່າຈັ່ງໃດ ອັນລາວຈັ່ງເອົາຄືນນະ ອັນນີ້ນະ ຫຼືວ່າຈັ່ງໃດ? ຖ້າວ່າມີເງິນໃຫ້ລຸງເຂົາກະຊິໃຫ້ໄມ້ໂຕນີ້ ເອົາເງິນໄວ້ໃຫ້ເຂົາ. ໂດຍ ແລ້ວບາດນີ້ຖ້າເປັນເງິນລາວຊິຄິດເທົ່າໃດບາດ? ກໍບໍ່ ຍັງບໍ່ທັນຮູ້ໂຕນີ້. ແມ່ນ. ເວົ້າງ່າຍ ຖ້າວ່າຫຍັງ ຄືລາວເວົ້າວ່າຫຍັງ ຖ້າວ່າໄດ້ຫຍັງແລ້ວ ລາວວ່າໃຫ້ມ້າງຄືນບໍ່ ລາວວ່ານະ. ຖ້າບໍ່ມ້າງຄືນກໍໄລ່ເປັນເງິນບໍ່ ລາວວ່າຈັ່ງນີ້ເນາະ. ແມ່ນ. ມີແຕ່ສັງກະສີລາວ ອັນເບິດໃນເຮືອນນະ. ເປັນໄມ້ຫຍັງແມ່ນເບິດເລີຍລາວວ່າເນາະ. ແມ່ນ. ຄືຂອງທຸກຢ່າງແມ່ນຂອງລຸງເພິ່ນເບິດເລີຍ ໃນເຮືອນໃນຊານນີ້ເນາະ. ແມ່ນ. ນັບຕັ້ງໄມ້ທຸກຊິ້ນທຸກອັນນະ. ຂອງລຸງເບິດເນາະ. ເອົາ ຄັນວ່າໄປຫາເງິນມາໄດ້ກໍແມ່ນມ້າງປຸກໃໝ່ເລີຍນະເນາະ. ຕົວນີ້ກໍຕ້ອງຄືນໄມ້ບໍ່ ຫຼືວ່າແນວໃດ? ຖ້າວ່າມີເງິນຢາກໄດ້ໄມ້ຕົວນີ້ກໍໃຫ້ລຸງເງິນ. ຖ້າວ່າບໍ່ຢາກມ້າງ. ໂດຍ ຖ້າວ່າບໍ່ມ້າງກໍແມ່ນສ້ອມແຊມແລ້ວເນາະ ສ້ອມແຊມໃຫ້ມັນດີກວ່ານີ້ເນາະ. ແມ່ນ. ຕ້ອງເອົາເງິນໃຫ້ລຸງນະ ເວົ້າງ່າຍ. ແຕ່ບໍ່ຮູ້ວ່າລາວຄິດເທົ່າໃດບັດນີ້ເນາະ. ແມ່ນ. ມັນກໍຫຼາຍປີເດ້ ຫາກໄມ້ແຕ່ກີ້ມັນກໍຄືວ່າແລ້ວ ເພິ່ນເລື່ອຍເອົາເອງ ມັນກໍຊິບໍ່ແພງເນາະ. ແມ່ນ. ໄມ້ມັນກໍບໍ່ໄດ້ງາມ ບໍ່ໄດ້ນັ້ນປານໃດດອກ. ໄມ້ປະມານ 4 ແມັດເນາະ ຄວາມຍາວ 4 ແມັດ 4 ແມັດນີ້ແຫຼະ ຄືມັນນະ. ແລະຊິໄປຫາເງິນຫາຄຳກໍຍັງບໍ່ທັນໄດ້ໄປເນາະ. ແມ່ນ. ຈັກຊິໄປແນວໃດລາວກໍໄດ້ ເພາະວ່ານີ້ແຫຼະພີ່ນ້ອງເອີຍ ມັນຍັງບໍ່ມີເງິນຊິໄປສູ້ຕໍ່ອີກເນາະ. ຊິໄປເຮັດວຽກຢູ່ວຽງກໍຍັງ ງານການກໍຍັງບໍ່ມີ. ຊິໄປໄທບັດບໍ່ມີພາສປອດ. ແຕ່ວ່າຖ້າເຮົາໄດ້ໄປໄທອີ່ຫຼີກໍຄືເວົ້າແຫຼະ ມັນໄດ້ເງິນໄວກວ່າເຮົາຫາຢູ່ລາວ. ເພາະວ່າຢູ່ໄທນີ້ ສົມມຸດເນາະ ເຮົາເຮັດງານບ້ານນີ້ ເຮົາກິນກັບເຂົ້າກັບຫຍັງຢູ່ນຳເພິ່ນ ແລ້ວກະພວກໄອ້ທີ່ວ່າພັກນີ້ ເຮົາກໍພັກນຳເພິ່ນ. ແບບສົມມຸດວ່າເດືອນ 9,000 ນີ້ກະ ເຮົາກະຍັງບໍ່ໄດ້ເກັບ ກະໄດ້ເກັບຢູ່ດອກ ເດືອນໜຶ່ງ 7-8,000. ຍັງບໍ່ໄດ້ນະ ເຮົາກໍບໍ່ໄດ້ກິນຫຼິ້ນອີ່ຫຍັງມາກມາຍນະ ມັນກະປະຢັດໄດ້ກວ່າຢູ່ພີ້ຢູ່. ຂັ້ນຕ່ຳເຮົາກໍຕ້ອງໄດ້ຢູ່ແລ້ວ ເດືອນລະ 6,000 ສົ່ງມາບ້ານເນາະ. ເພາະວ່າຄືໂຕບ່າວບຸນກໍເຄີຍເຮັດວຽກຢູ່ພຸ້ນເດ້ ຢູ່ພຸ້ນຕັ້ງແຕ່ນ້ອຍ ຫາກໍມາຢູ່ບ້ານນີ້ ຫາກໍໄດ້ 3 ປີປາຍ. ໄປຢູ່ພຸ້ນກໍຕັ້ງແຕ່ອາຍຸ 15 ປີນີ້ແຫຼະເນາະ. ເພາະວ່າຕອນນັ້ນກໍໄປກັບແມ່ເນາະ ຍັງນ້ອຍຢູ່ ຍັງໄປເຮັດງານສວນຊ້ຳ ຕອນນັ້ນກໍໄດ້ ເງິນເດືອນເພິ່ນໃຫ້ເດືອນ 3,000 ບໍ່ຮອດຊ້ຳ ເພາະວ່າເພິ່ນໃຫ້ມື້ 90 ບາດ ບໍ່ຮອດ 100 ຊ້ຳ ເພາະວ່າເດັກນ້ອຍເດ້ ເພິ່ນວ່າເຮັດອັນວ່າງານບໍ່ເຕັມທີ່ ເພິ່ນວ່າ ເດັກນ້ອຍ ເພິ່ນວ່າ ເພິ່ນໄດ້ໃຫ້ສ່ຳນັ້ນ. ໄປແຕ່ກີ້ກໍໄດ້ ເດືອນ 3,000 ກໍເຄີຍເຮັດມາເນາະ ແຕ່ວ່າໄດ້ເງິນເດືອນ ເດືອນ 3,000 ນະ ຮ້ານອາຫານເດ້ ເຮົາໄດ້ພວກຕິບພວກຫຍັງນຳມັນເດ້. ແຕ່ເຮັດງານຮ້ານອາຫານນະ ມັນດີໃນສ່ວນນີ້ ເຮົາເປັນເດັກເສີບນີ້ ຖ້າເຮົາເສີບແລ້ວ ເຮົາຊິໄດ້ອັນຕິບເວລາເພິ່ນເອົາໃຫ້ເຮົາຫັ້ນນະ. ຂໍ້ດີຕົວນີ້ ເງິນເດືອນຖືກກໍຈິງ ແຕ່ວ່າມັນກະໄດ້ເວລາເຮົາເສີບເຮົາຫຍັງນະ. ແຕ່ວ່າເຈົ້າບໍ່ມັກຕົວນີ້ເນາະ ເພາະວ່າບໍ່ເຄີຍ. ຖ້າເປັນປະເພດເດັກເສີບນີ້ແມ່ນ ເຮົາໄປເຮັດງານຮ້ານອາຫານນີ້ກະມີສ່ວນມາກທີ່ໄດ້ເງິນຈາກລູກຄ້າເນາະ ອັນຕິບເວລາເຮົາເສີບເພິ່ນຫັ້ນນະ ເພິ່ນກະໃຫ້ເຮົາເວລາເຊັກບິນຈັ່ງຊີ້ນະ ໃຫ້ສ່ວນໂຕເນາະ. ຖ້າວ່າເພິ່ນໃຫ້ຕິບລວມກໍແມ່ນລວມກັນໄວ້ອາທິດໜຶ່ງກໍແມ່ນແກະແບ່ງປັນກັນປະມານນີ້ເນາະ. ນັ້ນແຫຼະພີ່ນ້ອງເອີຍ ກໍດີຕົວນີ້ເນາະ. ແຕ່ວ່າທາງໄອ້ນ້ອງເພິ່ນບັດຖະໜັດ ເຄີຍເຮັດແຕ່ງານບ້ານເນາະ. ເຮັດງານສວນບໍ່ໄດ້ບໍ່? ງານສວນກໍໄດ້. ໄດ້ບໍ່? ໄດ້. ສວນຫຍັງບັດນີ້? ສວນຫຍັງກໍໄດ້ ຄະແນນພໍມີງານ ສວນຫຍັງກໍໄດ້. ໂດຍ ໂດຍ ສວນຫຍັງກໍໄດ້ເນາະ. ມັນນະຄືເວົ້າແລ້ວເນາະ ມັນບໍ່ມີງານເນາະ. ມີຫຼາຍຢູ່ນະ ອັນທີ່ວ່າເພິ່ນຢາກໃຫ້ໄປເຮັດວຽກເຮັດງານນຳນີ້ກໍໄດ້ ຕິດຕໍ່ມາຫຼາຍຢູ່ ແຕ່ເຮົາກະບໍ່ຈັກຊິວ່າຫັ້ນນະ ມັນຍາກ ເປັນເວົ້າຍາກຫັ້ນນະ ເຮົາກໍບໍ່ກ້າຄືກັນ ເພາະວ່າແບບວ່າເພິ່ນຕິດຕໍ່ມາແບບວ່າໃຫ້ຫາຄົນໃຫ້ແດ່ຈັ່ງຊີ້ນະ. ຖ້າສົມມຸດວ່າບ່າວບຸນວ່າຊິໃຫ້ນ້ອງໄປ ບ່າວບຸນກໍບໍ່ກ້າເນາະ ເພາະວ່າເຮົາບໍ່ຮູ້ຈັກກັນເດ້. ໂດຍ. ເຮົາ ຮົາກໍບໍ່ຮູ້ຈັກກັນມາກ່ອນຫັ້ນນະ ຖ້າໄປແລ້ວເຮົາກໍບໍ່ຮູ້ວ່າຊິເປັນຈັ່ງໃດ. ຢ້ານວ່າເກີດແນວບໍ່ດີແດ່ ເຮົາກໍບໍ່ຢາກຮັບຜິດຊອບໃນສ່ວນນີ້ເນາະ. ມີແຕ່ວ່າຫາເອງຫັ້ນນະ ເລື່ອງວຽກເລື່ອງງານນີ້ ກໍມີຫຼາຍເນາະ ຜູ້ທີ່ວ່າເພິ່ນຢາກໄດ້ຄົນງານນີ້ກໍໄດ້ໂທມາຢູ່. ແຕ່ວ່າເຮົາກໍບໍ່ກ້າແນະນຳໃຫ້ໄປຢູ່ເນາະ ຖ້າວ່າເກີດອີ່ຫຍັງຜິດພາດຂຶ້ນມາເນາະ ມັນກໍຢ້ານອີ່ຫຍັງມັນຍ້ອນກັບມາຫາເຮົານະ ຢ້ານມັນເຂົ້າໂຕເຮົາຊີ້ນະ. ກໍເລີຍບໍ່ຢາກແນະນຳໃຫ້ໄປເນາະ. ມັນກະບໍ່ແນ່ບໍ່ນອນເນາະ ຄົນເຮົາ ມີຄົນດີທັງຄົນບໍ່ດີ ຢູ່ໃສຄືກັນເນາະ. ເອົາເນາະ ເຮີ້ຍ ຝົນຕົກເຊົາແລ້ວພີ່ນ້ອງ ເລີ່ມແດດອອກແດ່ໜ້ອຍໜຶ່ງແລ້ວນີ້. ຕົກແຮງກວ່ານີ້ພໍແລ້ວ ໄດ້ນ້ຳຫຼາຍກໍບໍ່ໄດ້ເນາະ ຈັ່ງບໍ່ໄດ້ໄປຕັກນ້ຳເຊ. ກິນນ້ຳເຊວ່າຕິ. ຄືນ້ຳເຊນີ້ ຄືບໍ່ໄດ້ມີນ້ຳສ້າງບໍ່? ບໍ່ມີ. ອໍ ເພິ່ນຂາຍຫຍັງລະ? ກິນຫຍັງເຈົ້າ? ຮະ? ມີຫຍັງຂາຍນະ? ມີຫຍັງຂາຍ? ຕຳເຂົ້າປຸ້ນ. ມີປີ້ງມີຫຍັງບໍ່? ເອົາຕຳເຂົ້າປຸ້ນ. ມີປີ້ງບໍ່? ປີ້ງກໍມີ. ຊິໄດ້ຊື້ອັນນ່າໃຫ້ນ້ອງເພິ່ນນີ້ນະ. ແຕ່ປີ້ງຕັບມີຢູ່ ບໍ່ໄດ້. ໄປ ຊັ້ນໄປເອົາປີ້ງຕົງປີ້ງຕັບແດ່ ພໍໄດ້ຕ້ອນນ້ອງເພິ່ນ ພີ່ນ້ອງເອີຍ. ເອີຍ ມາເອົາຕູນ ຕູນ ຕູນເນາະ. ໄປ ໄປຫາເບິ່ງປີ້ງກ່ອນ. ໃຫ້ກິນແມ່ນວ່າ ໂອ້ຍເນາະ ຢູ່ເຮືອນອີ່ຫຼ້າຫົວນີ້ໄດ້. ໂອ້ຍ ໂດຍ ສະບາຍດີ. ໂອ້ຍເນາະ ສະບາຍດີ ສະບາຍດີ. ໂອ້ຍ ໂດຍ ຝົນຕົກມາບໍ່ປຽກບໍ່ເຮືອນນະ? ປຽກບາງບ່ອນ. ນີ້ບໍ່ຕັບເຈົ້ານະ? ປີ້ງຕັບປີ້ງໄກ່ອ້າຍ. ປີ້ງເທົ່າໃດ? ປີ້ງ 10,000 ກີບ ລາຄາດຽວກັບຕະຫຼາດອ້າຍ. ສົ້ມຜັກກໍມີເດີ. ໂອ້ ຂາຍລາຄາດຽວກັບຕະຫຼາດອ້າຍ. ສົ້ມ ເອົາຕຳຫຸ່ງເດີ. ບໍ່ແມ່ນ ເອົາຕຳເຂົ້າປຸ້ນ ຕຳເຂົ້າປຸ້ນ. ເອົາເຜັດອ້າຍ ເອົາຄົກ 20 ຄົກ 30 ອ້າຍ. ເອົາ 30 ໂລດ. ໂດຍ ນັ້ນນະເນາະ. ເອົາຊື້ ເອົາດຶງມານະ ຈັກສາມສີ່ໄມ້. ໄດ້ເລີຍ. ເອົາຊື້ ອ້າຍ ລົງມາເຈົ້າ. ລົງມາມື່ນນຳກັນແດ່ ເຫັນວ່າກໍໄດ້. ລົງມາ. ໂອ້ຍ ບັກອ້າຍນັ້ນບໍ່ຕ້ອງລົງມາເຈົ້ານັ້ນ ຕິດເປີເຈີຢູ່ຫັ້ນ. ໄຂ່ບໍ່ໄດ້ເຄີຍຢາກຕິດ ຊື້ມາແລ້ວ. ມາ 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 ມາກິນຕຳເຂົ້າປຸ້ນນຳກັນແດ່. ເປົ່າດອກຕະກີ້ບໍ່ພອດ. ເອົາ ແມ່ນ ສີ່ໄມ້ກໍໄດ້. ໂອ້ ລູກນາບ່າວ. ໂດຍ ຮະ? ຕັບນຳ ລູກນາ ບ່າວ. ລູກນາບ່າວ. ເອີ ແມ່ນ ເອົາຢ່າງລະຊອງ. ອໍ ໂດຍ ໂດຍ. ໂອ້ຍເນາະ ເຫັນເພິ່ນວົນໄປວົນມາຢູ່ເດ້ເນາະ. ໂດຍ ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍ. ຕູນເຈົ້າ ຮຽບຮ້ອຍ ຮຽບຮ້ອຍແລ້ວ. ເອົາໄປເທົ່າໃດເບຍ? ຈັງໜາວແງກໆຢູ່. ໂອ້ ເພິ່ນມາຮອດເຊໂນ ມັນຊິບໍ່ຮຽບຮ້ອຍຊັ້ນບໍ່ລະ? ຈັ່ງວ່າແຫຼະເນາະ. ອັນນັ້ນນັ້ນ ໄປໃສຊະນັ້ນນະ? ພຸ້ນ ພີ່ນ້ອງເອີຍ ງົມເທົ້າ ງົມເທົ້າ ຖະໜົນທາງບ້ານເຊໂຕນີ້ບໍ່ທຳມະດາເນາະ. ຂອງເຮົາ ໂອ້ ໃສ່ເບິດຂວດນະປາແດກນະ. ບ້າ ວ້າຍ ເຄັມເດ້ອ້າຍ. ນ້ອງຕ້ອງຕຳໃຫ້ອ້າຍຊິມຊະກ່ອນເດີ ຈັ່ງວ່າຊິໃສ່ຕື່ມ. ເອີ ໃສ່ບາດດຽວລະ ເຄັມລະບໍ່ຮັບຜິດຊອບເດ້ອ້າຍ. ເອີ ມາຫຍອກເຈ້ດອກເນາະ. ບໍ່ແຊບກໍວ່າແຊບເລີຍເນາະ. ເອີ ເຮັດໄດ້ແລ້ວ 70 ຕອນ 30 ເດ້ອ້າຍ. ໂດຍ ໂດຍ. ໂອ້ຍ ບໍ່ແຊບກໍວ່າບໍ່ແຊບເນາະອ້າຍເນາະ. ບໍ່ວ່າບໍ່ແຊບກໍຊິແຊບເດີສາວ. ຂ້ອຍກໍບໍ່ມີການພັດທະນາແຫຼະເນາະ. ໂດຍ ໂອ້ ບໍ່ຍາກເດ້ ຄັນເຈົ້າຢາກແຊບນະ ບໍ່ຍາກ ເອົາສູດນຳຂ້ອຍນີ້ກໍໄດ້. ໃສ່ແປ້ງນົວຫຼາຍໆ. ໃສ່ໜ້ອຍ ນ້ຳຕານຫຼາຍໆ ໃສ່ຫຼາຍ ແຊບຫຼາຍເນາະ. ໃສ່ໜ້ອຍ ໃສ່ຫຼາຍ ແຊບຫຼາຍ. ເອົາລະ ເອົາປີ້ງ ເອົາປີ້ງໄກ່ໃຫ້ໜ້າເພິ່ນແດ່. ເອົາມາ ມາ ປີ້ງໄກ່ໃຫ້ໜ້າເພິ່ນເດີ. ໂອເຄ ເອົາລະ ໂອເຄ ໃຊ່ ໄດ້ກິນ. ໂອ້ຍເນາະ ຕຳເຂົ້າປຸ້ນ ເອົາ ເອົາ ດຽວໆໆ ເຂົ້າໄປຕຳຫຼັງນີ້ ເຂົ້າໄປຕຳ ໂດຍ ໂດຍ ໄປຊັ້ນເນາະ. ໂອ້ຍ ຫາອັນນີ້ພີ້ແຫຼະ ໃຫ້ລາວໄປຫາອັນຖ້ວຍມາໃສ່ກ່ອນເນາະ. ໄປຊະເນາະ ມີແຕ່ບ່າວບຸນກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນ. ດຽວຖ້າອັນລຸງເຮີມເອົາຕຳມາກິນກ່ອນເນາະ. ໂດຍ ໂດຍ ໄປ ເອົາເນາະ ເອົາ ມາເອົາຕູນມື້ນີ້ພີ່ນ້ອງເອີຍ. ຄລິບນີ້ບ່າວບຸນກະລ່ຳລາໄປພຽງສ່ຳນີ້ເດີ ສະພີ່ນ້ອງເນາະ. ດຽວເອົາຕູນຫຍັງຮຽບຮ້ອຍ ເດີນທາງໄປທາງອື່ນຕໍ່ພີ່ນ້ອງເອີຍເນາະ. ໄປ ສຳລັບມື້ນີ້ພົບເຈີກັນໃໝ່ ສະບາຍດີ. ມື້ນີ້ເດີນທາງພີ່ນ້ອງເອີຍເນາະ ຝົນຕົກຝົນດິນ ບາຍບາຍ ໄປ.